ສະບາຍດີ. ວັນນີ້ເຮົາມາເບິ່ງວິທີການຕິດຕັ້ງກ້ອງຕິດໜ້າລົດຈາກຮ້ານລາວ DVR ສຳລັບລຸ້ນກ້ອງຂອງ Anytec Q3 ຫຼືວ່າ Q300 ເນາະ. ຫຼັງຈາກທີ່ເຮົາຮັດສາຍ ຮັດຕົວກ້ອງໃສ່ກັບແວ່ນໜ້າລົດແລ້ວເນາະ, ມັນຈະມີສາຍໄຟເຂົ້າຕົວນີ້ນະ ກັບສາຍຂອງກ້ອງຫຼັງເນາະ. ຕົວນີ້ຈະເປັນກ້ອງຫຼັງ, ຕົວນີ້ຈະເປັນສາຍໄຟເຂົ້າ, ເຊິ່ງເຮົາຈະຍັດສາຍໄຟນີ້ເຂົ້າເພດານນີ້ ເພດານມານີ້ ແລ້ວກະເຮົາກະແຄ່ດຶງຢາງອັດປະຕູນີ້ອອກເນາະ. ເຮົາກໍຈະແລ່ນໄປຕາມນີ້ເນາະ ມານີ້ເຮົາກໍຈະດຶງເນາະ. ຕົວນີ້ສາມາດດຶງອອກໄດ້ນະ, ດຶງອອກແລ້ວຍັດເຂົ້າໄປໃນນີ້ເນາະ, ຍັດໄປຕາມຮ່ອງນີ້ ລົງມານີ້ເນາະ, ລົງມານີ້. ຈາກນັ້ນກໍເອົາເຂົ້າກ້ອງນີ້ ໃສ່ເຂົ້າກ້ອງນີ້ ລອດໄປທາງ ເໜັບໃສ່ກັບອັນນ່າ ພົມປູພື້ນຫັ້ນນະ ປະມານນີ້. ແລ້ວເຂົ້າມາຫາຕົງຮູກອກຢາເນາະ. ຕົວນີ້ແມ່ນໃສ່ຫົວຕໍ່ນະ, ຄັນບໍ່ໃສ່ຫົວຕໍ່ກໍຊຸບໃສ່ກະດູກເຂົ້າໂດຍກົງກັນກັບຮູກອກຢາໄດ້ເນາະ.